ໃສ່ນ້ຳເກືອນ້ອງໄຊຫຼ້າ ນ້ອງໄຊຫຼ້າເປັນໝື່ນ. ຮະ? ເປັນໃດ? ເປັນເມື່ອຍ. ເປັນເມື່ອຍ. ແມ່ນ. ເອົ້າ ເປັນໄງລະ ເຂົ້ານ້ຳເກືອ. ນ້ອງໄຊຫຼ້າ ໄດ້ບໍ່? ຢູ່ໃສລະ? ນ້ອງໄຊຫຼ້າເນາະ. ເຂົ້ານ້ຳເກືອກ່ອນ. ເຂົ້ານ້ຳເກືອ. ໄຫວບໍ່? ໄປ ເອົາລົດຈັກໄປບໍ່? ຂຶ້ນບໍ່? ໄປນຳບໍ່ຈິດບໍ່? ເມື່ອຍແຕ່ເຊົ້າພຸ້ນບໍ່? ແຕ່ເຊົ້າພຸ້ນ ບໍ່ສະບາຍກະຕົນກະໂຕຈັກເນາະ. ມັນຮ້ອນ ມັນຮ້ອນ. ອາກາດມັນ ອາກາດມັນຮ້ອນແຫຼະເນາະ. ເອົ້າ ໄປຊະ ໄປນ້ອງ ໄປ. ດຽວມັນ ສະບາຍດີເດີ. ໂອ້ ພີ່ນ້ອງເອີຍ. ກຳລັງໄປວ່າຊັ້ນ. ໂດຍເນາະ ພີ່ນ້ອງເນາະ ຕັດພາບມາມື້ນີ້ພີ່ນ້ອງເອີຍ ທາງບ້ານນາເອງກະມາຫາທາງນ້ອງໝາຍເພິ່ນເນາະ ພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເຂົ້າມາເບິ່ງມາຊົມ ແລ້ວກໍມາຕິດຕາມ ມາເປັນກຳລັງໃຈທາງບ້ານນາແດ່ເດີ ພີ່ນ້ອງເດີເນາະ. ກ່ອນອື່ນແລ້ວກໍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ຄົນ ພີ່ນ້ອງເດີເນາະ. ບໍ່ວ່າຊິຢູ່ໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວນາຄືເກົ່າເນາະ ພີ່ນ້ອງເນາະ. ຄືເດີມ ມື້ນີ້ກໍມານຳກັນສາມຄົນ ພີ່ນ້ອງເນາະ ກັບບ່າວຈິດເພິ່ນ ແລ້ວກໍບ່າວຄຳເນາະ ພີ່ນ້ອງເນາະ. ຄືເກົ່າຄືເດີມນັ້ນແຫຼະ ພີ່ນ້ອງເອີຍ ນີ້ກໍແວະວຽນເຂົ້າມາອັບເດດເຮືອນຊານນ້ອງໝາຍເນາະ ພີ່ນ້ອງເນາະ. ຫຼັງຈາກຂຶ້ນເຮືອນໃໝ່ແລ້ວ ເປັນຈັ່ງໃດແດ່ເນາະ. ໄປ ໄປ ເນາະ. ໜຶ້ງເຂົ້າຕອນສວຍ. ສະບາຍດີເດີນ້ອງໝາຍເດີເນາະ. ເຕີ ຄືໜຶ້ງເຂົ້າສວຍແທ້ນ້ອງມື້ນີ້. ມື້ເຊົ້ານີ້ຕົ້ມເຂົ້າໃຫ້ນ້ອງນິວຊື່ໆ. ເອີ ຕົ້ມເຂົ້າໃຫ້ນ້ອງນິວ ນີ້ໜຶ້ງເຂົ້າໃຫ້ເຈົ້າຂອງໂຕນີ້. ໂດຍ. ເອີ ຊັ້ນເນາະ ດຽວທາງອ້າຍໄປຫານ້ອງຕາທອງເພິ່ນກ່ອນ. ຄືມື້ນີ້ຄືອັນວຸ່ນວັ່ນ ວຸ່ນວັ່ນແທ້ພີ່ນ້ອງເອີຍເນາະ. ມື້ນີ້ກໍຄືແຊວແທ້ມື້ນີ້ເນາະ. ພີ່ນ້ອງ ທາງນ້າເອງກໍເຂົ້າມາອັບເດດເຮືອນນ້ອງຕາທອງເພິ່ນມາມື້ນີ້ພີ່ນ້ອງເອີຍເນາະ. ໃກ້ຊິແລ້ວແລ້ວ ເຊິ່ງຕັ້ງວົງກົບຮຽບຮ້ອຍ. ໂທ້ ໄວແທ້ເນາະ. ໄວເລີຍ ຮອດເລີຍ. ຕັ້ງວົງກົບຮຽບຮ້ອຍແລ້ວນີ້ ປ້າໂທ້. ກໍຮອດຮຽບຮ້ອຍເນາະ ກໍຮອດໂຕໜ້າວົງກົບເລີຍ. ມີແຕ່ແຜນການກະເທຄານແລ້ວບັດນີ້ເນາະ. ມື້ອື່ນນີ້ກໍຖ້ວມແລ້ວ. ໂຕນີ້ນີ້ຊະ ເອົາໄວ້ເພິ່ນວ່າ ຂຸດຄານ ຂຸດກໍ່. ມື້ອື່ນນີ້ຍັງຮອດເທິງ. ອໍ ຈຳຢູ່ ນີ້ຢູ່ເນາະ. ຈຳຄານຢູ່ມື້ອື່ນເນາະ ຈຳຄືຢູ່ມື້ອື່ນ. ຈຳບໍ່? ເອີ. ບາງທີມື້ນີ້ກໍເວົ້າບໍ່ຊ່າງເລີຍເນາະ ບາງເທື່ອບາງທີກໍ ມັນຈຳເນາະ ບົກແກ້ວ ຄານແລ້ວກໍປະໄວ້ແລ້ວເນາະ. ເອົາໄວ້ບໍ່? ຖ້າບົກແກ້ວເດ້. ເອີ ບົກແກ້ວຍັງບໍ່ມີເນາະ. ໃສ່ນະ ພີ່ນ້ອງ ບໍ່ຕ້ອງໃສ່ເດເນາະ. ເນາະ. ຕ້ອງໃສ່ເກຍຕິ ເຮັດມືໂລດເນາະ. ບໍ່ຄືໃຜເດ້. ເອີ ບໍ່ຄືໃຜເດ້ຊັ້ນ FC ວ່າບໍ່ໄດ້ເດີ ບໍ່ໄດ້ ຕ້ອງໃສ່ເດ້ວ່າຊັ້ນເດ້. ຟັງໄປຊັ້ນພີ່ນ້ອງເອີຍ ມັນບໍ່ມີກະຊິບໍ່ໃສ່ເດ້ເນາະ ສັງເກດເນາະ. ແມ່ນ. ແບບນີ້ເນາະ. ເອົາເບິ່ງກ່ອນ ເບິ່ງກ່ອນ ນ້ອງເສືອທອງບໍ່ນະ. ສະບາຍດີເນາະ ສະບາຍດີ ສະບາຍດີ. ຄືນ້ອງສາຍຫຼ້າເນາະ ຄືສົ່ງນ້ອງສາຍຫຼ້າບໍ່? ວ່າແລ້ວເນາະ. ໂອ້ ຄິດວ່ານ້ອງອັນສາຍຫຼ້າເລີຍ. ຄັກເນາະ. ເສື້ອຄືກັນ. ເອີ ເສື້ອຄືກັນເນາະ ສົ່ງຄືກັນຢູ່ເດ້ ເຫັນນ້ອງສາຍຫຼ້າເພິ່ນໃສ່ຢູ່. ມາ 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 ມາເນາະ. ຄັກກະດີ. ເອົາເບິ່ງໃຫ້ນ້ອງຈ້ອຍ. ສະບາຍດີເດີນ້ອງຈ້ອຍເດີ. ສະບາຍດີ ສະບາຍດີເດີບ່າວໂສເນາະ. ເນາະ. ຄັກເດີພີ່ນ້ອງບາດນີ້. ຊິໄດ້ນີ້ ເຮົາຕ້ອງຂຸດນີ້ອີກນີ້ເນາະ. ຂຸດຄານນີ້ບໍ່? ຂຸດຄານ ຂຸດຄານຕົວນີ້ນຳ ຖ້ວມໄປຢູ່. ສະແດງວ່າຕ້ອງໄດ້ເຮັດຄານເບິດສວນໄດ້ນີ້ເນາະ. ສະແດງວ່າຕ້ອງໄດ້ອັນນ່າ ກໍ່ເບິດຄານ ເອີເນາະ. ຂຸດເນາະ ຂຸດເທຄານ. ນ້ອງສະຫຼາໄປທາງໃດ? ກໍ່ເປັນຫ້ອງນະບາດນີ້ເນາະ ຄັນເປັນຫ້ອງນະບາດນີ້. ຖືວ່າຄັກເນາະ ພີ່ນ້ອງ ບາດນີ້ຊິຮອບເບິດແລ້ວ. ລໍເບິ່ງລໍຊົມໄປເນາະ ວ່າຊິເປັນຈັ່ງໃດ. ອັນນີ້ກໍຊິຂັ້ນໄດ້ເນາະ ຂັ້ນມານີ້ບໍ່? ຂັ້ນຕົວນີ້ຈະຊິເປັນໂຊນປະຕູໃຫຍ່ ໂຊນປະຕູໃຫຍ່. ຕົວນີ້ຈະເປັນຫ້ອງສອງອັນນີ້ເນາະ. ເຢັນແມ່ນບໍ່? ອັນທີ່ໄດ້ເປັນຫ້ອງແກ້ວ ຊິບໍ່ໄດ້ຄຸນຂຶ້ນມາໄດ້ໃດ. ຈັກເບິດ ກໍຄືເຮືອນນ້ອງຫຼ້າ ແນ່ເນາະ. ກໍຄືເຮືອນນ້ອງຫຼ້າຕິ. ເວລາເປັນອັນລຳເປັນງານ ຜູ້ໃຫຍ່ມານັ່ງຢູ່ນີ້ ທາງເທິງນີ້. ສະແດງວ່າມັນຕ້ອງໄດ້ສອງຫ້ອງເດ້ຊະ. ໂດຍ. ໂດຍ ຕ້ອງນະ ຫ້ອງນີ້ ຫ້ອງນີ້ກັບຫ້ອງນັ້ນ. ອັນນີ້ບໍ່ໄດ້ກໍ ປ່ອຍໄວ້ເນາະ ປ່ອຍໄວ້. ເອົາເນາະ. ເວລາເພິ່ນມາ ມາຄັ້ງແລກເພິ່ນນັ່ງຍ່າງທາງນີ້ ເຮົາກໍເຫັນໃຈເພິ່ນນັ່ງຍ່າງກ້າວໄປໄກມາເພິ່ນເຊື່ອ. ຄຳວ່າອັດນີ້ ຊິມີແຕ່ຫ້ອງໂຖງແຕ່ຕົວນີ້ເນາະ. ຕົວນີ້ກັບຕົວນັ້ນເນາະ. ເປັນເຈົ້າ ບັດນີ້ຄຳວ່າເຮັດໄດ້ ມັນເປັນລັກສະນະຕົວແອວເນາະ. ໂດຍ ມາຊີ້ເລີຍ. ເອົາ ແລ້ວແຕ່ຈຸດປະສົງເນາະ ຂອງທາງຊ່າງເພິ່ນຫັ້ນແຫຼະ. ແຕ່ອັນນັ້ນເຮົາເດ້ ວົງຢືນເຮົາ ວົງຢືນກໍໃສ່ນີ້ ໃສ່ນີ້ ໃສ່ນັ້ນ ມັນເຫຼືອບໍ່? ເຫຼືອບໍ່? ເຫຼືອບໍ່? ພໍດີບໍ່? ພໍດີ. ພໍດີເນາະ. ພໍດີ. ເຮົາບໍ່ໄດ້ໄລ່ມາເຜື່ອເນາະ. ແຕ່ວ່າພີ່ຍັງວ່າຫ້ອງມັນຊິລື່ນຂອງເບົາ ຂອງນ້ອງອັນນ່າສະຫຼະເນາະ. ໂດຍ ແຕ່ວ່າອາຊີບວົງຢືນມັນຕ້ອງສາມອັນພຸ້ນເດ້ບັດ. ໂດຍ. ເອົາ ແນວນັ້ນກໍໄດ້ຊະ. ອາຈານມາ ເອົານ້ຳເກືອນ້ອງສະຫຼາກ່ອນເດີ. ຮະ? ໄປໃສ່ນ້ຳເກືອນ້ອງສະຫຼາ ນ້ອງສະຫຼາເປັນໝື່ນ. ຮະ? ເປັນຈັ່ງໃດ? ເປັນເມື່ອຍ. ເປັນເມື່ອຍ. ແມ່ນ. ເອົ້າ ຈັ່ງໃດລະ ເຂົ້ານ້ຳເກືອ ນ້ອງສະຫຼາ ໄດ້ບໍ່? ຢູ່ໃສລະ? ນ້ອງສະຫຼາເນາະ. ເຂົ້ານ້ຳເກືອກ່ອນ ເຂົ້ານ້ຳເກືອ. ໄຫວບໍ່? ໄປ ເອົາລົດຈັກໄປບໍ່? ຂຶ້ນບໍ່? ໄປນຳບໍ່ຈິດບໍ່? ຈິດຊິພາໄປຢູ່ໃສ? ເຮືອນໝົກຄືກັນບໍ່? ໄປຄືກັນ. ເພິ່ນຢູ່ລະວ່ານີ້. ເວົ້າແລ້ວກໍຂຶ້ນລົດຈິດແລ້ວ ໄປ ລົດຈັກກະແດດ ມັນແດດເດ້ ລົດຈັກເນາະ. ເຮີ້ຍນະ ໄປ ບ່າວຄຳໄປເບິ່ງດູ ໄປຖາມເບິ່ງນ້ອງສະຫຼາກ່ອນໄປເນາະ. ເອົາ ວ່າແທ້ ເຮັດວຽກຫຼາຍເນາະ ຮ້ອນແດດ ແດດເອົ້າຊ້ຳ ເຫງົາແດດນີ້ຈ້ະ. ມັນເອົ້າ ມັນຫຍັງຊິໄດ້. ມື້ນີ້ຍັງບໍ່ເຮັດວຽກບໍ່? ຍັງ ຍັງຢູ່. ເມື່ອຍແຕ່ເຊົ້າພຸ້ນບໍ່? ເມື່ອຍແຕ່ເຊົ້າ ແລ້ວພໍ່ແມ່ຂັບໄປ ເນາະ. ໄປເດີນ້ອງສະຫຼາເດີ. ເມື່ອຍ ເມື່ອຍ ເມື່ອຍແຕ່ເຊົ້າພຸ້ນບໍ່? ໂດຍ. ແຕ່ເຊົ້າພຸ້ນ. ບໍ່ສະບາຍກະຕົນກະໂຕຈັກເນາະ. ມັນນະຮ້ອນ ມັນຮ້ອນ. ອາກາດມັນ ອາກາດຮ້ອນນະເນາະ. ແດດ ເອົ້າ ພີ່ນ້ອງເອີຍ. ໄປຖ້າທາງບໍ່ຈິດເພິ່ນເອົາລົດມາກ່ອນ. ແລ້ວຊິຂີ່ລົດຈັກໄປ ຄືແດດແທ້. ຄົງກຳລັງທ່ຽງຢູ່ເນາະ. ແດດກຳລັງຈ້າ. ໄປຢູ່ນີ້ບໍ່? ບ້ານຄົນເດືອບໍ່? ຢູ່ນະ ໄປບ້ານເດືອນີ້ແຫຼະ. ບ້ານໄປ ຄັນເພິ່ນອອກມາກໍຢູ່ໃກ້ໃນບ້ານເຮົາ. ເພິ່ນອອກມາ ມີຈັກບ່ອນແທ້ຢູ່ແຖວນີ້? ກໍມີບ່ອນດຽວ ບ່ອນດຽວ ອັນບ່ອນໂຄ້ງຫັ້ນລະຫວາ? ໂດຍ. ແມ່ນ ບ່ອນດຽວນັ້ນແຫຼະ. ໄປໃສ່ຄລີນິກໄດ້ເຫັນເພິ່ນຢູ່ ເຫັນໝໍມາ. ມີແຕ່ເມື່ອຍຊື່ບໍ່ນ້ອງ ບໍ່ໄດ້ເປັນໄຂ້ເປັນຫຍັງບໍ່? ໂດຍ. ເມື່ອຍຈົນ ຍໍກ້ອນບລັອກຍັງບໍ່ ໂອ້ຍ ຊິຍໍບໍ່ແພ້. ບັດເມື່ອຍກໍເມື່ອຍຄາວດຽວແລ້ວເດ້ເນາະ. ເລື່ອງນີ້ກໍໄດ້. ມັນຕື່ນເຕັ້ນນະ ນ້ອງສະຫຼາບໍ່ສະບາຍ ພີ່ນ້ອງເອີຍ ມື້ນີ້ຄືໄດ້ ແດດຄືແທ້ນີ້ພີ່ນ້ອງ ແດດໄປກໍຍັງ ແດດເອົ້າບັດນີ້. ຄັນໃສ່ວິກຕາກແດດແຮງເປັນວິນເດ້ເນາະ. ໂອ້ ແດດຮ້ອນນັ້ນ. ແດດອີ່ຫຼີດອກ ບໍ່ໄຫວ. ໃຄແຕ່ວ່າເພິ່ນອັນມຸງຫຼັງຄາເປັນກ່ອນຢູ່ ເຮືອນນ້ອງຖ້ວຍທອງກໍໄດ້. ເພິ່ນບໍ່ມຸງຫັ້ນເຮັດກໍບໍ່ໄດ້ເນາະ. ໂອ້ຍ ເຮັດບໍ່ໄດ້ດອກ ແດດອີ່ຫຼີ. ຊ່ວງເດືອນ 4 ເນາະ ເດືອນ 3 ເດືອນ 4 ນີ້ແຮງ. ແມ່ນ. ຍັງບໍ່ມາຢູ່. ເຈົ້າທີ່ເພິ່ນໄປເອົາລົດໄດ້ ເອົາລົດອ້າຍມັນໄປຕິ. ແມ່ນໆໆ. ອ້າຍຈະຊວນໄປລູກ ເພິ່ນວ່າຂີ່ລົດຈັກ ມັນຈັ່ງບໍ່ແດດເດ້ ແດດແຮງ ບໍ່ແຮງເດ້ ເພື່ອໄປຮອດພຸ້ນນະເນາະ. ແມ່ນ. ໄກເຕີບເດ້. ມີແຕ່ເຮັດວຽກ ມີແຕ່ນ້ອງຖ້ວຍທອງກັບບ່າວສົງເພິ່ນເຮັດກ່ອນ ໄປຖ້າເນາະ. ເຮັດຖ້າ. ໃສ່ຫຼ້າພັກຜ່ອນກ່ອນມື້ນີ້. ໃສ່ນ້ຳເກືອກ່ອນ ຊ່ວງແລງ. ມາມື້ນີ້ປັບແຕ່ມື້ວານນີ້ບໍ່ນີ້ ຊ່າງແກ້ວ? ເຕັມຄືນພຸ້ນ. ແຕ່ມັນແຍກຂໍ້ຢູ່ເນາະ ນ້ຳຊິບໍ່ໄຫຼລົງມາໃສ່ເຮືອນນ້ອງສາຍຫຼ້າບໍ່ເນາະ? ຊິເອົາເພິ່ນມາ ມື້ນີ້ຊິເອົາດິນມາຖົມໃນນີ້. ໂອ້ ຄັນບໍ່ຖົມໃນນີ້ ພໍດີນ້ຳເຕັມ. ແມ່ນ ຜູ້ເຮືອນນ້ອງສາຍທອງກັບໂນນຊັບ. ແມ່ນ. ຝົນຕົກມານີ້ໄຫຼໃສ່ເຮືອນນ້ອງສາຍຫຼ້າເບິດແລ້ວນີ້ເນາະ. ລົງຫ້ອງ ເຮືອນນ້ອງສາຍຫຼ້າຢູ່ຕ່ຳກວ່າໝູ່ຊັບ. ມາດີ. ສະບາຍດີ ສະບາຍດີເນາະ. ຍັງຊິພາກັນໄປໃສອີກ? ໄປ ຮະ? ສຸກສາລາ. ສຸກສາລາ. ຍັງໄປຮຽນແພດ. ຮຽນແພດ. ສາລາບໍ່ສະບາຍບໍ່? ເອົ້າ ເພິ່ນໄປຮຽນແພດເດ້. ເປັນຫຍັງເນາະ? ເມື່ອຍ. ເປັນເມື່ອຍ. ໄປ ດຽວຊິ ໃສ່ນ້ຳເກືອບໍ່? ໃຫ້ແມ່ລະປະ ໃຫ້ພໍ່ຢູ່. ອັນນີ້ໄປເນາະ. ໄປບໍ່? ໄປ ໄປ ໄປ. ພໍ່ແກ້ວກໍໄປບໍ່? ໄປ. ຄືບໍ່ໝົດກໍຂີ່ລົດຈັກເນາະ. ບໍ່ໄດ້ ຂຶ້ນນຳກັນນີ້ແຫຼະ ຂຶ້ນໄປກໍ ໄປ. ໄປບໍ່? ເອົາ ຊຸເຈົ້າບໍ່ໄປບໍ່? ບໍ່ ບໍ່ໄດ້ໄປ. ບໍ່ ບໍ່. ມີແຕ່ເບິ່ງ ແລະເບິ່ງງານນຳເດີ ເພາະວ່າ ຊິມາສົ່ງແລ້ວບໍ່? ແລ້ວແຕ່ວ່າເຄຍເບິ່ງແຖວນີ້ແຫຼະ. ແລ້ວກໍເບິ່ງນ້ອງເພິ່ນຖ່າຍໄປແຖວນ້ຳມູນນ້ຳໝາຍໄປທາງໃດເດີ ເພາະວ່າມີວຽກຢູ່ທາງນີ້ວ່າ ບໍ່ສັ່ງຂອງບໍ່? 2,500. ວ່າບໍ່ວ່າເດີ ໃຫ້ທາງນີ້ 2,500 ເລີຍກໍໄດ້ 3,000. ເນາະ ໃສ່ນ້ຳເກືອແລ້ວເນາະ. ໄປຊະ ໄປນ້ອງ ໄປ. ດຽວມັນ ສະບາຍດີເດີ. ໂອ້ ພີ່ນ້ອງເອີຍ. ກຳລັງໄປວ່າຊັ້ນ ເນາະ ແມ່ນ ດຽວຊິອັບເດດອັນນີ້ແຫຼະ ຄືວ່າຍັງວ່າທີ່ເພິ່ນສັ່ງຫຍັງມາໃຫ້. ເຈົ້າເລື່ອງຂ້ອຍກໍບໍ່ຈັກ. ຮະ? ຂ້ອຍກໍງົງຄືກັນ. ງົງວ່າເຈົ້າກະ ເຈັດ ສາມ. ບັດນີ້ໄດ້ສັ່ງຫຍັງມານະ? ຮະ? ໄດ້ສັ່ງຫຍັງມາ? ຮະ? ໄດ້ສັ່ງຫຍັງມາ? ລຸ້ນໄປນຳກັນ. ລຸ້ນ ໂອ້ ພີ່ນ້ອງເນາະ ໄດ້ສັ່ງກັນນີ້ ມາເພິ່ນບໍ່ຈັກກັນເນາະ. ມາເພິ່ນບໍ່ຈັກເນາະ. ມາເພິ່ນບໍ່ຈັກ ເພິ່ນບໍ່ແຮງເນາະ. ໃຊ່ ຍັງມາຕິ ຈັກຂອງໃຜເນາະ ສະໃພ້ນ້ອງເສືອທອງບໍ່ເນາະ. ເອົ້າ ສະບາຍດີເດີ. ແຕ່ພໍແລ້ວເພິ່ນຈະອາບນ້ຳແລ້ວເນາະ. ແມ່ນຢູ່ ພໍແປກໆຢູ່ ແທ້ໆ ຢາກເມື່ອຍ ອາບນ້ຳເມື່ອຍ ແທ້ ນັ້ນ ເປັນເມື່ອຍ ອາກາດກໍປ່ຽນຕະຫຼອດນີ້ເນາະ ທ່ຽວຮ້ອນທ່ຽວໜາວຢູ່. ຮ້ອນໄວ ບາດນີ້ຮ້ອນເລີຍແລ້ວບາດນີ້ເນາະ ເບິ່ງຊົງ ຮ້ອນເລີຍແລ້ວບາດນີ້ ພຸ້ນແຫຼະ. ເບິດພຸ້ນແຫຼະ ເດືອນ 4 ເດືອນ 5 ພຸ້ນແຫຼະບາດນີ້ ເດືອນ 1 ພຸ້ນແຫຼະບາດນີ້ ເດືອນ 1 ໃໝ່ເນາະ. ເຈົ້າພັກຜ່ອນບໍ່ນ້ອງເສືອທອງ? ເຊີນເຈົ້າພັກຜ່ອນບໍ່? ຊິມາເບິ່ງນີ້ບໍ່? ແມ່ນ ເຈົ້າບໍ່ໄດ້ເຂົ້າມາບໍ່ວານນີ້? ບໍ່ເດ້. ເພິ່ນເອົາເຂົ້າມາວານນີ້ບໍ່ນ້ອງຂວາຍ? ໂດຍ. ໂອ້ ກອກກົບນຳເນາະ. ສີນີ້ ສີມາເປັນ ສີແທ້ເລີຍບໍ່ນີ້? ສີຮອງພື້ນ. ສີຮອງພື້ນ ມີແຕ່ຮອງພື້ນກ່ອນ. ໂອ້ ແມ່ນ ແລ້ວກໍມີບລັອກນຳ 700. ບລັອກເທົ່າໃດນະ? 700 ກ້ອນ. 700 ກ້ອນ. ໂອ້ ນີ້ ເງິນຈາກພໍ່ປີແລ້ວເນາະ ຢືມລາວກ່ອນ. ໄລ່ຢືມກ່ອນເທົ່ານັ້ນເດ້. ເຈົ້າກໍຕ້ອງອັນເອົາເງິນເຈົ້າແລ້ວກ່ອນ ເປັນຈັ່ງມາກໍ່ຫ້ອງນ້ຳລາວ. ຢືມໄປຢືມກັນມາແລ້ວເດ້. ແມ່ນ. ຊ່ວງນັ້ນລາວຢືມຂອງເຮົາແລ້ວຕິ. ເອີ ເງິນລາວບໍ່ແລ້ວ ລາວມາຕອນນັ້ນປະມານ 300 400 ແລ້ວ. ເອົາ ເຂົ້າ 500. ຢືມຄືນ. ຢືມຄືນ ບາດນີ້ຢືມຂອງນ້ອງຫຼ້າຄືນ ເພາະລາວບໍ່ສະບາຍ. ເຈົ້າໃຫ້ແລ້ວກ່ອນບາດນີ້ເນາະ. ຈະມາຕໍ່ພີ່. ເອີ. ໂອ້ ລາວກໍຊິເບິດໄດ້ເຮືອນນ້ອງຖ້ວຍເນາະ ບອກເພິ່ນ. ແລ້ວຢູ່ດອກ. ເອີ ໄປກໍ່ກັນເດີ ໄປເຮັດວຽກ. ໂອເຄ ໂອເຄ. ກັນເລີຍພີ່ນ້ອງເນາະ. ເອີ ໄປ ບໍ່ຄັບ ດຽວພາໄປເລາະເບິ່ງທາງນ້ອງເປັນ ໄປ ໄປ ພີ່ນ້ອງເນາະ ນີ້ເນາະ. ຄືວ່າເອົາເນາະ ຮ້ອນ. ຄັນບໍ່ມີຫຼັງຄານີ້ ປາດໂທ້. ໂອ້ ເຮັດບໍ່ໄດ້ດອກ. ເຮັດເຮືອນນີ້ຕ້ອງເຮັດຫຼັງຄາກ່ອນນະ. ເຮັດບໍ່ໄດ້ກ່ອນ. ຍັງມີໄວ້ໃຫ້ລູກນີ້ເດີພີ່ນ້ອງ ເຮັດເນາະ. ຖ້າລູກນີ້ວ່າຊິເປັນຫຍັງ ມາ ຈັກຊິເປັນຂອງໃຜເນາະ ເປັນຂອງນ້ອງຖ້ວຍ ຫຼືເປັນຂອງນ້ອງໄຊລະ. ເຮົາຍັງໃຫ້ລຸ້ນຢູ່ ບໍ່ຈິດຍັງບໍ່ຍອມບອກ. ມີຍິ້ມ ມີຍິ້ມ ຍິ້ມໄປກ່ອນ. ເດ້ເນາະ. ນີ້ເດ້ ເປັນຄູ່ເດ້. ຈັກຊິເປັນຂອງໃຜເນາະ ພີ່ນ້ອງເອີຍ. ມາລົດອັນນັ້ນລົງບໍ່ເຖິງເດ້ນີ້ ບໍ່ບອກນີ້ເນາະ. ລຸ້ນນີ້ກໍວ່າເປັນຂອງໃຜ ວ່າຖ້າລຸ້ນກ່ອນ. ປົກກະຕິ ມາກັບໄປອີກສອງ ພີ່ນ້ອງເປີດຄັບຜົມ. ເອົາຮົ່ມນະ ໃຄ່ແນ່ຄັບ ເຢັນແຕ່ເຊົ້າ. ແມ່ນ ເອີ ຍັງເຢັນຢູ່ເດ້ ເອົາຮົ່ມ. ແຕ່ໄວເຕີບເນາະ ມາມື້ນັ້ນຍັງຢູ່ຂານີ້ຢູ່ວ່າຊັ້ນ. ມາມື້ນີ້ຢ້ານຮຽບຮ້ອຍຢູ່ ມື້ແລງຢ້ານ ຈັ່ງວ່າ ເທຄານຄັບນີ້ ເທຄານແລ້ວກໍໂຈະກ່ອນ ຖ້າບລັອກແກ້ວກ່ອນ. ດຽວຊິເປັນບລັອກແກ້ວຂອງນ້ອງສາວທອງບໍ່ເນາະ ທາງບ່າວຈິດນີ້ເນາະ. ໂອ້ ຍັງບອກເລີຍບ່າວຈິດ ພີ່ນ້ອງເອີຍ ຍັງໃຫ້ລຸ້ນຢູ່ ກໍຄືຊິໃຊ້ເວລາດົນຢູ່ເນາະ ເຂົ້ານ້ຳເກືອທາງນ້ອງໄຊລະເພິ່ນ. ຮະ ເພິ່ນເອົາກະໂລມາເລີຍໄປຈັກ ເພື່ອນມາແລ້ວເອົາກະໂລມາເລີຍ. ເພື່ອນຍັງບໍ່ທັນແລ້ວເນາະ ເອົາກະໂລມາກ່ອນບໍ່? ວ່າ ໂອ້ ແມ່ນຕິເນາະ ຊິເຊີໄພປານນັ້ນບໍ່ເນາະ. ວານນີ້ເຈົ້າບໍ່ໄດ້ມາທາງນີ້ບໍ່ວານ? ບໍ່ ບໍ່ໄດ້ມາ. ວານນີ້ ບ່າວຈິດເພິ່ນມາຄົນດຽວມື້ວານນີ້ນະ. ບໍ່ໄດ້ມາ. ຂຶ້ນໄປທາງພຸ້ນບໍ່? ເພື່ອໄປໃສ? ໄປທາງພຸ້ນ ບ້ານດອກຢາພຸ້ນແຫຼະ. ອໍ ທາງນັ້ນກໍແລ້ວເບິດແລ້ວບໍ່? ທາງໜ້າເຮືອນສາວແຕວ. ໃກ້ແລ້ວ ໃກ້ແລ້ວ ຕິດກະໂລແລ້ວກໍແມ່ນຫຼັກທີ່ຢູ່ເລີຍນະ. ຫາມື້ຫາວັນ ມີບໍ່ອີກ ດຽວແລ້ວມື້ນີ້ຈະ ຍັງຕິດກະໂລບໍ່? ໂອ້ ໂລໜ້າຊິແລ້ວມື້ນີ້ ເກັບລາຍລະອຽດແດ່ ອັບເດດເບິ່ງວັດນຳວານະ. ມື້ນີ້ກໍມານຳກັນກ່ອນວ່າຊັ້ນ. ທາງເບິ່ງງານທາງພີ້ເນາະ. ແມ່ນ ໄປເດ້ ມາແຕ່ດົນບໍ່ເຈົ້າ? ແລ້ວກໍມາຫວ່າງ 10 ໂມງເຄິ່ງ. ໄລ່ຫຼັງກັນມາ. ມາຮອດ ເຈົ້າກໍມາຮອດເນາະ ໄລ່ຫຼັງກັນມາ. ນ້ອງຈ້ອຍໄປໃສ? ນ້ອງຈ້ອຍ ນ້ອງຖ້ວຍ ເພິ່ນໜ້າຊິໄປວຽກກັນບໍ່ແມ່ນ. ຊື້ຖ່ານເນາະ. ຊື້ຖ່ານ. ພີ່ນ້ອງເອີຍເນາະ ກໍຄື ໄດ້ໄປ ຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ທາງບ່າວນ້ອຍເອງກໍອັບເດດເຮືອນຊານ ເຮືອນນ້ອງຖ້ວຍເນາະ ພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ມີແຕ່ຊິຖ້າທາງ ຖ້າລຸ້ນຂອງທາງບ່າວຈິດເພິ່ນສັ່ງມາວ່າຊັ້ນ ຊິເປັນຂອງໃຜ ພີ່ນ້ອງເນາະ. ລໍລຸ້ນລໍເບິ່ງລໍຊົມໄປນຳກັນວ່າຊັ້ນ. ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວນ້ອຍເອງກໍຂໍຈົບຄລິບກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ສະບາຍດີ ສະບາຍດີ ສະບາຍດີບໍ່ຄຳເດີ. ສະບາຍດີ. ໂດຍ ໂດຍ.